ດີ ລາວນອກ ລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ສາຍຟອງໜອງຄາຍ ບ້ານອ້າຍເມືອງນອງ ລຽບຕາມຝັ່ງຂອງ ພີ່ນ້ອງສອງຝັ່ງລາວໄທ ມີສາຍພົວພັນ ຜູກພັນກັນມາແຕ່ໃດ ຮ່ວມຈິດຮ່ວມໃຈ ເຫຼື້ອມໃສດັ່ງຈັນຄູ່ຟ້າ. ເຄີຍເມືອງໜອງຄາຍ ໄຮ່ຫາດຊາຍຟອງ ແຕ່ງງານກິນດອງ ຄຽງສອງສົມສູ່ຄູ່ຫາ ບຸນສິນກິນທານ ຜູກພັນບໍ່ໄດ້ຫ່າງລາ ໄປພຸ້ນກິນປາ ມາພີ້ກິນເຂົ້າແລະນ້ຳ. ຮັກກັນໃຫ້ໝັ້ນ ອັນຄວາມສຳພັນເຮົານັ້ນໝັ້ນຍືນຊື່ນຊຳ ຢ່າໃຫ້ໝົນໝອງໃຈອ້າຍໃຈນ້ອງສອງກຳ ຢ່າໃຫ້ມີຮອຍດ່າງດຳ ສິນທຳຈົ່ງມາຄຸ້ມຄອງ. ຊາຍຟອງໜອງຄາຍ ດັ່ງໃຈດວງດຽວ ຮັກກັນແໜ້ນໜຽວ ກົມກຽວສາຍພີ່ສາຍນ້ອງ ແມ່ຂອງທາລາ ບໍ່ມາກີດກັນເຮົາສອງ ນ້ຳໃຈສອງຝັ່ງພີ່ນ້ອງ ຊາຍຟອງໜອງຄາຍກ້າວໄປ. ເອົາ ມື້ນີ້ຂໍອະນຸຍາດເປີດຊາວເນາະ ດົນຕີຊາວ ຊຶ່ງອັດມາຮຽບຮ້ອຍ ມາຮ້ອງໃຫ້ພີ່ໃຫ້ນ້ອງໄດ້ຟັງກັນ. ຊຶ່ງຜົນງານເພງນີ້ກໍແມ່ນອາຈານສຸກັນ ສຸລິຍະວົງ ເປັນຕົ້ນສະບັບ ຊຶ່ງເປັນເພງອະມະຕະໃນອະດີດ ຊຶ່ງເຄີຍສຸດທ້າຍກັບມາຮ້ອງໃຫ້ພີ່ໃຫ້ນ້ອງໄດ້ຟັງ. ຮັກກັນໃຫ້ໝັ້ນ ອັນຄວາມສຳພັນເຮົານັ້ນໝັ້ນຍືນຊື່ນຊຳ ຢ່າໃຫ້ໝົນໝອງໃຈອ້າຍໃຈນ້ອງສອງກຳ ຢ່າໃຫ້ມີຮອຍດ່າງດຳ ສິນທຳຈົ່ງມາຄຸ້ມຄອງ. ຊາຍຟອງໜອງຄາຍ ດັ່ງໃຈດວງດຽວ ຮັກກັນແໜ້ນໜຽວ ກົມກຽວສາຍພີ່ສາຍນ້ອງ ແມ່ຂອງທາລາ ບໍ່ມາກີດກັນເຮົາສອງ ນ້ຳໃຈສອງຝັ່ງພີ່ນ້ອງ ຊາຍຟອງໜອງຄາຍກ້າວໄປ. ສະບາຍດີທຸກໆທ່ານ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ຄູ່ທີ່ຮັກແພງທຸກໆທ່ານເນາະ. ມື້ນີ້ມາພົບກັບລາຍການມ່ວນຊື່ນຍາມແລງກັບຕຸ້ຍຊອຍສັງວານ ພ້ອມດ້ວຍທີມງານອີກເທື່ອໜຶ່ງເນາະ. ຜິດພາດແນວໃດກໍຂໍອະໄພນຳທຸກໆທ່ານ. ເປັນຈັ່ງໃດພີ່ນ້ອງ ປ່ຽນໂມງກັນແລ້ວບໍ? ປ່ຽນໂມງແລ້ວເດີ ມື້ວານນີ້ເນາະ. ຫຼັງຈາກໂມງ 1 ໂມງ 1 2 ໂມງ ມື້ຄືນນີ້ກໍເພິ່ນໄດ້ປ່ຽນໂມງ ຖອຍຫຼັງໄປອີກຊົ່ວໂມງໜຶ່ງ. ຢ່າລືມປ່ຽນໂມງ ເບິ່ງໜຶ່ງຊິຕື່ນໄປການຊ້າເນາະ. ອາທິດຜ່ານມາກໍໄດ້ໄປຮ່ວມງານບຸນມະຫາກະຖິນຢູ່ທີ່ອາເມລິກາເນາະ ຈະຢູ່ລັດເຊັນຈອນສະເບີຣີ ແລ້ວເພິ່ນກໍແຫ່ກະຖິນໄປທອດຢູ່ວັດໂລແວວເນາະ ວັດອາຈານບຸນປອນ ແລ້ວກໍໄປພົບພີ່ພົບນ້ອງແຖວນັ້ນ. ຂໍຂອບໃຈນຳທ່ານຕູ້ ແລະ ທ່ານຊ່າງເດີ ທີ່ໃຫ້ການຕ້ອນຮັບເນາະ ຂ້າພະເຈົ້າຂອບໃຈອີກເທື່ອໜຶ່ງ. ແລະ ມື້ວານນີ້ຢູ່ບ້ານເຮົານີ້ກະມີບຸນກະຖິນເນາະ ເພິ່ນໄປທອດຢູ່ວັດເທບບັນດົນ ກະມີເຈົ້າສັດທາຫຼາຍຜູ້ຫຼາຍຄົນ ພີ່ໆນ້ອງໆ ໄປຮ່ວມກັນ ໂອ້ ແໜ້ນໜາຝາຄັງ. ກະອາກາດບໍ່ຄ່ອຍດີປານໃດມື້ວານນີ້ກະໄດ້ ປານນັ້ນພີ່ໆນ້ອງໆ ໂອ້ຍ ມ່ວນເຕັມທີ່ວ່າຊັ້ນ ບຸນບ້ານເຮົາເດ້ວ່າຊັ້ນ ປີໜຶ່ງມີເທື່ອດຽວ. ຂ້າພະເຈົ້າກະມີໂອກາດໄດ້ໄປແຫ່ບຸນກະຖິນນຳເພິ່ນເປັນເທື່ອທີສອງເນາະ ຫຼັງຈາກເທື່ອທຳອິດກະໄດ້ໄປຮ່ວມກັບພີ່ກັບນ້ອງຢູ່ວັດໂລແວວເນາະ. ມື້ວານນີ້ກະຢູ່ບ້ານເຮົານີ້ແຫຼະ ນະຄອນຫຼວງມົງເຣອານ. ແລ້ວມື້ຄືນນີ້ກໍມີງານອີກເນາະ ງານປິດລະດູກິລາ ສະມາຄົມກິລານະຄອນມົງເຣອານ ແຂວງເກເບັກ ມີໃຜໄດ້ໄປແດ່ເນາະ. ກໍຂ້າພະເຈົ້າກໍໄດ້ໄປຮ່ວມມື້ວານນີ້ ກໍມ່ວນຊື່ນຄຶກຄື້ນເຕັມທີ່ ແໜ້ນໜາຝາຄັງ ນັກກິລາກໍ ໂອ້ຍ ພຽບ ມີທີມກິລາຫາດຊາຍຟອງ ກິລາລາວສາມັກຄີ ສາຍຟ້າແລບ ແລ້ວກະບັນເລງໃຫ້ຄວາມມ່ວນຊື່ນໂດຍວົງດົນຕີແກ້ວມໍລະກົດເນາະ ກໍຄືວົງດົນຕີຍາເອີຍວຽງໄຊ ພ້ອມດ້ວຍເອກິບຂອງເພິ່ນ. ແລ້ວກະໄດ້ພົບປະກັບອາຈານມາກໜ້າຫຼາຍຕາ ບໍ່ວ່າຈະເປັນອາຈານອະນຸສອນ ທຳມະວົງສາເນາະ ນັກປະພັນ ນັກແຕ່ງເພງ ກະໄດ້ພົບປະໂອ້ລົມເພິ່ນ. ກ່ອນຈະລົມກັນຕໍ່ເນາະ ມາຟັງເພງອີກຈັກເພງໜຶ່ງເນາະ. ມື້ນີ້ຂໍອະນຸຍາດເປີດຊາວເນາະ ເປີດຊາວທຸກໆເພງເນາະ ຊຶ່ງຊາວນີ້ກໍໄດ້ບັນເລງໂດຍອາຈານອຸດົມ ປຸດຕະວົງ ຢູ່ປະເທດລາວພຸ້ນແຫຼະ ເປັນຊາວຮຽບຮ້ອຍແລ້ວ ຊຶ່ງແຕ່ງໂດຍອາຈານຄຳເພັດ ບຸດສີຈັນໂທ. ມາຟັງເພງອີກ. ຊື່ເພງວ່າຮັກຊາວວໍຊິງຕັນ ຊຶ່ງປະພັນໂດຍອາຈານ ຊອກ ວໍລະພັນ ມອບໃຫ້ຕຸ້ຍ ຊອນສະຫວັນ ເປັນຄົນຂັບຮ້ອງ. ຕອນນີ້ເພິ່ນກໍໄດ້ຈາກພວກເຮົາໄປເປັນເວລາດົນນານເນາະ ເຫຼືອແຕ່ບົດເພງໄວ້ໃຫ້. ລືກັນທົ່ວດາວ ວ່າສາວລັດວໍຊິງຕັນ ນາງງາມດັ່ງນາງສະຫວັນ ມີຜິວພັນຂາວດັ່ງສຳລີ ໄດ້ພົບຕົວຈິງ ກໍງາມຍິ່ງງາມຈິງອີ່ຫຼີ ຖ້າປຽບເຈົ້າດັ່ງເທພີ ງາມອີ່ຫຼີ ສັກສີສູງສົ່ງ ມີກິລິຍາ ວາຈາອ່ອນຫວານລະໄມ ລາດຊົງກໍຂຽມຄົມຄາຍ ງາມນ້ຳໃຈກໍບໍ່ອວດອົງ ສາວວໍຊິງຕັນ ອິນແປງປັນ ຫຼືບຸນຍູ້ສົ່ງ ຖ້າປຽບເຈົ້າແລ້ວດັ່ງຫົງ ເໝືອນເທບທິດາລົງຈາກສະຫວັນ ຊື່ສຽງດັງກ້ອງທົ່ວທ້ອງອາເມລິກາ ຫຼາຍຄົນເຂົາຂານນາມວ່າ ງາມນັກໜາເປັນໜຶ່ງເລີດສັນ ເຈົ້າງາມບາດໃຈ ເໜືອແລະໃຕ້ໃຜກໍກ່າວຂານ ໜຸ່ມແກ່ໃຜກໍໃຝ່ຝັນ ຢາກໄດ້ນົງຄານເປັນຄູ່ຄຽງຄອງ ສາວວໍຊິງຕັນ ເມືອງຈັນຮຸ່ງເຮືອງໃສແຈ່ມ ເຈົ້າຄົງຖື ຖືກດິນແຕ່ງແຕ້ມ ຈຶ່ງໃສແຈ່ມໜ້າຮັກຊວນມອງ ຫາກໄດ້ມາຢູ່ເປັນຄູ່ແມ່ດວງສະໝອນ ຈະບໍ່ເຄືອນຄາຍຖ່າຍຖອນ ຈະຮັກບັງອອນສາວບໍ່ສິ້ນຕັນ. ຊື່ສຽງດັງກ້ອງທົ່ວທ້ອງອາເມລິກາ ຫຼາຍຄົນເຂົາຂານນາມວ່າ ງາມນັກໜາເປັນໜຶ່ງເລີດສັນ ເຈົ້າງາມບາດໃຈ ເໜືອແລະໃຕ້ໃຜກໍກ່າວຂານ ໜຸ່ມແກ່ໃຜກໍໃຝ່ຝັນ ຢາກໄດ້ນົງຄານເປັນຄູ່ຄຽງຄອງ ສາວບໍ່ສິ້ນຕັນ ດັ່ງຈັນຮຸ່ງເຮືອງໃສແຈ່ມ ເຈົ້າຄົງຖືກດິນແຕ່ງແຕ້ມ ຈຶ່ງໃສແຈ່ມໜ້າຮັກຊວນມອງ ຫາກໄດ້ມາຢູ່ເປັນຄູ່ແມ່ດວງສະໝອງ ຈະບໍ່ເຄືອນຄາຍຖ່າຍຖອນ ຈະຮັກບັງອອນສາວບໍ່ສິ້ນຕັນ. ລາວເອີຍລາວ ຟັງຂ້ອຍກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ກໍຜ່ານໄປອີກບົດເພງໜຶ່ງເນາະ ຊື່ຜົນງານເພງວ່າ ຮັກສາວລັດວໍຊິງຕັນ ຊຶ່ງເປັນບົດປະພັນຂອງອາຈານ ຊໍ ບົວລະພັນເນາະ ເພິ່ນແຕ່ງໃຫ້ຕຸ້ຍ ຊໍ ສັງວານ ເປັນຄົນຂັບຮ້ອງ. ກະດົນແລ້ວບໍ່ມີໂອກາດນຳມາຂັບຮ້ອງໃຫ້ພີ່ໃຫ້ນ້ອງໄດ້ຟັງກັນ ມື້ນີ້ເລີຍມີໂອກາດເນາະ ສຽງອາດຈະແຫບແຫ້ງໄປໜ້ອຍໜຶ່ງເນາະ ເຖິງແນວໃດກໍຕາມ ຜິດພາດແນວໃດກໍຂໍໂທດນຳທຸກໆທ່ານເນາະ. ກະຂໍປະຊາສຳພັນເນາະ ອີກໜ້ອຍໜຶ່ງ ບຸນບ້ານເຮົາສຳລັບວັນທີ 16 ໂນເວັມເບີເນາະ ບຸນວັດປ່າເທບບັນດຸນ ທີ່ນະຄອນມົງເຣອານນີ້ແຫຼະ ເພິ່ນຈັດງານຫາລາຍໄດ້ ເປັນງານປະຈຳປີ ບຸນພາເຂົ້າສາມັກຄີ ເພື່ອວ່າຊອກຫາເງິນລາຍໄດ້ໄປສ້າງສາບູລະນະວັດ. ເພິ່ນກໍຍັງມີຫຼາຍສິ່ງຫຼາຍຢ່າງຢູ່ເນາະ ທີ່ຕ້ອງການທີ່ຈະສ້າງສາວັດວາອາຮາມໃຫ້ດີຍິ່ງໆຂຶ້ນໄປ. ຊິມອາຮາມເພິ່ນກໍເຮັດຮຽບຮ້ອຍໝົດແລ້ວ ຍັງຂາດປັດໄຈຫຼາຍໆຢ່າງເນາະ. ສະນັ້ນເພິ່ນ ທາງທຸກໆສະມາຄົມ ທຸກອົງການຈັດຕັ້ງໃນນະຄອນຫຼວງມົງເຣອານນີ້ແຫຼະ ພ້ອມຈິດພ້ອມໃຈກັນຈັດລາຍການ ງານນີ້ຂຶ້ນມາ ວັນທີ 16 ເນາະ. ຂ້າພະເຈົ້າ ຕຸ້ຍ ຊໍ ສັງວານ ກະໄດ້ຮັບກຽດໄປໃຫ້ຄວາມມ່ວນຊື່ນກັບວົງດົນຕີສາຍສຳພັນ ແລະກະວົງດົນຕີຟຣີດົມເນາະ ຈະໄປໃຫ້ຄວາມມ່ວນຊື່ນໃນງານຄ່ຳຄືນນັ້ນ ວັນທີ 16 ໂນເວັມເບີ. ຫຼືວ່າທ່ານໃດເນາະ ຢູ່ລັດໃກ້ຄຽງບໍ່ ຫຼືມາຈາກຕ່າງລັດ ກໍຢ່າລືມໄປໃຫ້ຄວາມມ່ວນຊື່ນ ໄປອຸດໜູນ ໄປສົ່ງເສີມເນາະ ນຳກັນໄປມ່ວນຊື່ນນຳກັນ ຢູ່ທີ່ໂບດແພລົງເນາະ ຢູ່ນີ້ແຫຼະ ນະຄອນມົງເຣອານເຮົານີ້ແຫຼະ. ເອົາ ກະຊວນພີ່ຊວນນ້ອງ ຊວນໝູ່ຊວນຄູ່ໄປໃຫ້ກຳລັງໃຈກັນຫຼາຍໆເນາະ ເພື່ອວ່າຢາກໄດ້ເງິນອີກຈັກກ້ອນ ໄປສ້າງສາວັດບ້ານເຮົານີ້ເນາະ. ເອົາມາຟັງອີກຈັກຜົນງານເພງໜຶ່ງ ເປັນເພງຊ້າໆເນາະ ຊຶ່ງແຕ່ງໂດຍອາຈານຄຳເພັດ ບຸດສີຈັນໂທ ອີກແລ້ວ. ກະມີໂອກາດຈະນຳເຊື້ອເຊີນເພິ່ນມາອອກລາຍການມ່ວນຊື່ນຍາມແລງກັບບໍລິສັດສຽງຫວານເນາະ. ດຽວນີ້ເພິ່ນກະກຳລັງເມື່ອຍຢູ່ວ່າຊັ້ນ. ເອົາ ມາຟັງລອງເບິ່ງ ຮັກສາວເຮືອນໄກວ່າຊັ້ນ. ຂໍອະນຸຍາດເປີດຊາວໂດຍສະເພາະມື້ນີ້ ຊຶ່ງບັນເລງໂດຍອາຈານບຸດຕະວົງ ອຸດົມ ບຸດຕະວົງ. ຢາກກອດໃຈຂອງສາມໄວ້ ເອົາໄວ້ໃຫ້ແໜ້ນ ບໍ່ໃຫ້ແກ່ງຄວາຍຄອນແຄນ ໄປຄິດຫາແຟນບ້ານອື່ນບ້ານໄກ ເຫັນກັນສູ່ມື້ ສັ່ງມາຄືແນມຄວາມແນມກາຍ ຫຼືເຫັນອ້າຍເປັນທ່ອນໄມ້ ບໍ່ມີຫົວໃຈ ຊັ້ນບໍ່ຄຳແພງ. ຜູ້ບ່າວບ້ານອື່ນ ຄືຍົກຍື່ນສາຍຕາຕໍ່ໃຫ້ ບາດຄົນຢູ່ໃກ້ໆ ສັ່ງມາບໍ່ໄດ້ ຄວາມຮັກຄວາມແພງ. ເຮືອນຢູ່ຈໍໆ ສຳຜັດພໍພຽງແຕ່ໄດ້ແຍງ ບັງຝາສອງແຍງເຊົ້າແຍງແລງ ປຽບເໝືອນມົດແດງແຝງເຝົ້າໝາກມ່ວງ. ເກີດເປັນຫ່ວງຫົວໃຈຕົວເອງກະປານນັ້ນ ມາເຫັນແລ້ວໃຈສັ່ນ ເຫັນທໍ່ກຳປັ້ນ ບາດນາງເດີນຄວງ ເຫັນເປັນບໍ່ໄດ້ ເໝືອນແປວໄຟກະແທກແຫກສວງ ສັ່ງມາແກ່ງຂອນກາຍໝາກມ່ວງ ໃກ້ໆບໍ່ຄວງ ໃສ່ບໍ່ນ້ອງຫຼ້າ ບ້ານໃກ້ເຮືອນຄຽງ ໄດ້ຍິນສຽງກິນເຂົ້າກະແຊ ເຂົ້າບາຍເກືອກັບປາແດກ ກະຍັງແຊບສ່ຳກິນລາບປາ ເຫັນຜ້າເຫັນຜ່ອນ ກະຍັງນອນຫຼັບແຊບແຈບຕາ ເອົາຄົນເຮືອນໃກ້ໄປພິຈາລະນາແດ່ເດີຂວັນຕາ ນ້ອງຫຼ້າຄຳແພງ. ເອົາ ຊື່ບົດເພງວ່າ ຮັກສາວເຮືອນໄກ ຊຶ່ງປະພັນໂດຍອາຈານຄຳເພັດ ບຸດສີຈັນໂທເນາະ ມອບໃຫ້ພີ່ນ້ອງ ໃຫ້ໝູ່ຄູ່ໄດ້ຮັບຟັງກັນໃນຕອນແລງມື້ນີ້. ເກີດເປັນຫ່ວງຫົວໃຈຕົວເອງກະປານນັ້ນ ມາເຫັນແລ້ວໃຈສັ່ນ ເຫັນທໍ່ກຳປັ້ນ ບາດນາງເດີນຄວງ ເຫັນເປັນບໍ່ໄດ້ ເໝືອນແປວໄຟກະແທກແຫກສວງ ສັ່ງມາແກ່ງຂອນກາຍໝາກມ່ວງ ໃກ້ໆບໍ່ຄວງ ໃສ່ບໍ່ນ້ອງຫຼ້າ ບ້ານໃກ້ເຮືອນຄຽງ ໄດ້ຍິນສຽງກິນເຂົ້າກະແຊ ເຂົ້າບາຍເກືອກັບປາແດກ ກະຍັງແຊບສ່ຳກິນລາບປາ ເຫັນຜ້າເຫັນຜ່ອນ ກະຍັງນອນຫຼັບແຊບແຈບຕາ ເອົາຄົນເຮືອນໃກ້ໄປພິຈາລະນາແດ່ເດີຂວັນຕາ ນ້ອງຫຼ້າຄຳແພງ. ອດລາວດຽວກັນ ສືບສາຍຍາວນານນັບພັນປີ. ເອົາ ຜ່ານໄປອີກບົດເພງໜຶ່ງ ຮັກສາວເຮືອນໃກ້ເນາະ ເຊິ່ງບົດປະພັນໂດຍອາຈານຄຳເພັດ ບຸດສີຈັນໂທເນາະ. ເປັນຈັ່ງໃດພີ່ນ້ອງໝູ່ຄູ່ທີ່ຮັກແພງ ຜູ້ທີ່ຟັງຢູ່ທາງບ້ານ ເປັນຈັ່ງໃດ ລາຍການນີ້ສຽງອອກມາເປັນຈັ່ງໃດ? ຟີດແບັກມາຫາແດ່ເດີ ລາຍການ ສຽງບໍ່ດີບໍ່ ສຽງຄ່ອຍ ສຽງແຮງໂພດບໍ່ ຫຼືທ່ານໄດ້ຟັງຢູ່ໃສຢູ່ແຈໃດ ຂໍຄວາມກະລຸນາຈາກທຸກທ່ານ ຄອມເມັນມາຫາແດ່ເນາະ ວ່າຟັງຢູ່ທາງບ້ານເປັນຈັ່ງໃດ ສຽງອອກໄປນັ້ນ ເພາະວ່າຈະໄດ້ບອກທີມງານໃຫ້ປັບປຸງ ເພື່ອໃຫ້ດີໆຍິ່ງຂຶ້ນໄປ ເພື່ອຈະໄດ້ຮັບໃຊ້ພີ່ນ້ອງໆຖືກໃຈເນາະ. ເປັນລາຍການນ້ອງໃໝ່ແດ່ ອາດຈະບໍ່ມີຄວາມຊຳນິຊຳນານປານໃດ ຂໍຄວາມກະລຸນາຈາກພີ່ຈາກນ້ອງ ຈາກໝູ່ຈາກຄູ່ ເປັນຄົນຕິຊົມກັນເຂົ້າມາເນາະ. ສຽງແຮງສຽງຄ່ອຍບໍ ດົນຕີແຮງໂພດບໍ ສຽງຮ້ອງບໍ່ມີດີເລບໍ ແຮງໂພດບໍ ກະຂໍຄວາມກະລຸນາຈາກພີ່ຈາກນ້ອງເນາະ ຄອມເມັນມາໃຫ້ທີມງານເຮົາໄດ້ຮັບຮູ້ແດ່ເນາະ ຈະເປັນຄວາມກະລຸນາຢ່າງສູງ. ກະມາຟັງອີກຜົນງານເພງໜຶ່ງເນາະ ເປັນເພງຊຶ້ງໆ ເຢັນໆ ຫວານໆ ຊ້າໆ ອີກ ກະນຳປາກກາຂອງອາຈານຄຳເພັດ ບຸດສີຈັນໂທ ອີກເນາະ. ແລະ ດົນຕີກໍເຈົ້າເກົ່າເນາະ ພຸ້ນແຫຼະ ອາຈານອຸດົມ ບຸດຕະວົງ ພຸ້ນແຫຼະ ທາງເມືອງລາວເຮົາພຸ້ນແຫຼະ. ເພິ່ນນີ້ກໍ ໂອ້ຍ ນັກຮ້ອງອາຊີບ ໄປອັດນຳເພິ່ນ ດົນຕີເພິ່ນເຮັດນີ້ແນ່ນອນເນາະ. ຖ້າທ່ານໃດຕ້ອງການຢາກຈະອັດເປັນອັລບັມສ່ວນຕົວ ເກັບໄວ້ເປັນທີ່ລະລຶກ ກໍຕິດຕໍ່ເພິ່ນໄດ້ເນາະ. ອ່ະ ມາຟັງອີກຜົນງານເພງໜຶ່ງ ຊື່ເພງວ່າ ຢາກເປັນທີ່ໝາຍຕາ ວ່າຊັ້ນເນາະ. ເອົາ ຟັງເບິ່ງ. ຢາກເປັນນອນອຸ່ນເນື້ອອຸ່ນເດນາງ ຢາກເປັນໝອນຄຽງໝອນຂ້າງ ໃຫ້ນາງກອດກາຍຍາມນອນ ເປັນຜ້າແພໄໝ ຜືນສະໄບຜ້າໄຫຼງາມງອນ ເປັນເສື່ອສາດຜ້າຜ່ອນປູນອນ ພໍໄດ້ຕ້ອນຮອງຮັບຄຽງນາງ ເປັນກູ່ແອ່ງນ້ຳສາມຖ້ວຍກະບວຍ ແປ້ງແຕ່ງທາແກ້ມຄົນສວຍ ອູ່ແກງກ້ວຍຫວີແບນວນປາງ ເປັນປັກປິ່ນຜົມ ພໍໄດ້ຊົມດົມກິ່ນຜົມນາງ ເປັນສ້ອຍແຫວນ ເປັນຕຸ່ມເປັນຕາງ ຜ້າຫໍ່ຄີງນາງ ນ້ອງເຈົ້າແທ້ນາ ຫວານໃນໃກ້ຕາແທ້ເດນໍນ້ອງ ສາຍຈ້ອງສາຍມອງ ລຸ້ມລ້ອມບໍ່ຂາດສາຍມາ ສ້າງບຸນອີ່ຫຍັງນໍ ຈັ່ງຊິພໍມີວາສະໜາ ໄດ້ເຂົ້າໄປແນບໃນອຸລາ ໄດ້ເປັນທີ່ໝາຍຕາຂອງນາງ ຂໍບຸນຢູ່ໜູນສູ່ຄ້ຳນຳທາງ ໃຫ້ໄດ້ເປັນຄູ່ສົມຄູ່ສ້າງ ຄູ່ຂອງນາງດັ່ງທີ່ໃຈຝັນ ເພາະໃຈດວງນີ້ ບໍ່ໝາຍມີຮັກທີ່ແບ່ງປັນ ໄປໃຫ້ຍິງຄົນນີ້ຄົນນັ້ນ ເຝົ້າໃຝ່ຝັນພຽງນ້ອງນາງດຽວ. ແທ້ເດນໍນ້ອງ ສາຍຈ້ອງສາຍມອງ ລຸ່ມລ້ອມບໍ່ຂາດສາຍມາ ສ້າງບຸນອີ່ຫຍັງນໍ ຈັ່ງຊິພໍມີວາສະໜາ ໄດ້ເຂົ້າໄປແນບໃນອຸລາ ໄດ້ເປັນທີ່ໝາຍຕາຂອງນາງ. ຂໍບຸນຢູ່ໜູນສູ່ຄ້ຳນຳທາງ ໃຫ້ໄດ້ເປັນຄູ່ສົມຄູ່ສ້າງ ຄູ່ຂອງນາງດັ່ງທີ່ໃຈຝັນ ເພາະໃຈດວງນີ້ ບໍ່ໝາຍມີຮັກທີ່ແບ່ງປັນ ໄປໃຫ້ຍິງຄົນນີ້ຄົນນັ້ນ ເຝົ້າໃຝ່ຝັນພຽງນ້ອງນາງດຽວ. ລາວເອີຍລາວ ຟັງຂ້ອຍກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ເອົາ ເປັນຈັ່ງໃດທ່ານຜູ້ຊົມ ຜ່ານມາກະຫຼາຍເພງເນາະ ສີ່ຫ້າເພງ ກະຂໍຄວາມຕິຊົມຈາກພໍ່ແມ່ພີ່ນ້ອງ ຈາກໝູ່ຈາກຄູ່ ເປັນຈັ່ງໃດ ສີ່ຫ້າເພງຜ່ານມາຫັ້ນ ສຽງເປັນຈັ່ງໃດ ຄອມເມັນຕິຊົມມາເດີ. ຂອບໃຈທຸກໆແຮງໃຈ ແລ້ວກະທຸກໆຄົນທີ່ແຊອອກໄປເນາະ. ຜ່ານມາຫັ້ນກະເພງຊ້າແດ່ ເພງໄວແດ່ ສະຫຼັບກັນໄປ ຫຼືວ່າທ່ານໃດຕ້ອງການຢາກໃຫ້ຂ້າພະເຈົ້າ ຂ້ານ້ອຍຕຸ້ຍ ສອຍສັງວານ ພ້ອມດ້ວຍທີມງານນີ້ ຢາກຈະຟັງເພງໃດ ກະແນະນຳກັນເຂົ້າມາເນາະ. ເພງໃດທີ່ຂ້າພະເຈົ້າຮ້ອງໄດ້ ຈະນຳມາໂຄເວີໃຫ້ພີ່ໃຫ້ນ້ອງໄດ້ຮັບຟັງກັນ. ເພງໃດທີ່ຂ້າພະເຈົ້າຮ້ອງບໍ່ໄດ້ ຈະບອກທີມງານເຮົາຫັ້ນໄປຄົ້ນຄວ້າຈາກເຟສບຸກມາເປີດໃຫ້ພີ່ໃຫ້ນ້ອງໄດ້ຟັງກັນເນາະ. ເປັນຈັ່ງໃດ ສຽງແຮງບໍ່ ຄ່ອຍບໍ່ ເວົ້ານີ້ເປັນຈັ່ງໃດ ມີດີເລຫຼາຍບໍ່ ສຽງດົນຕີເດເປັນຈັ່ງໃດ? ຂໍຄວາມກະລຸນາຈາກທຸກໆທ່ານ ຟີດແບັກ ຕິຊົມ ຄອມເມັນມາໃຫ້ແດ່ເນາະ ຈະຂອບພະຄຸນເປັນຢ່າງສູງ. ເພາະວ່າເປັນລາຍການນ້ອງໃໝ່ເນາະ ເຮົາກໍຍັງຂາດທີມງານຫຼາຍໆຄົນເນາະ ບໍ່ວ່າຈະເປັນການຕັດຕໍ່ບໍ ຫຼືຈະວ່າເປັນການຖ່າຍທຳຫຍັງກໍແລ້ວແຕ່ ເຮົາກໍຍັງຂາດປັດໄຈ ແລ້ວກໍສະປອນເຊີເນາະ ຂາດສະປອນເຊີ. ຖ້າວ່າທ່ານໃດຕ້ອງການຢາກໃຫ້ອຸ້ມຊູລາຍການນີ້ ລາຍການນ້ອງໃໝ່ ລາຍການຂ້າພະເຈົ້າຕຸ້ຍ ສອຍສັງວານນີ້ ໃຫ້ຍົງໂຍຄົງກະພັນ ຮັບໃຊ້ພີ່ໃຊ້ນ້ອງໝູ່ຄູ່ຕໍ່ໄປເນາະ ຮ້ອງຫານບໍ ຫຼືວ່າທ່ານໃດຕ້ອງການຢາກສະໜັບສະໜູນອຸ້ມຊູ ກໍຄອມເມັນມາໄດ້ເນາະ ຫຼືວ່າຈະໂທມາຫາກໍໄດ້ເນາະ. ຍິນດີຮັບຟັງ ຍິນດີຕ້ອນຮັບທຸກໆທ່ານ. ເອົາ ມາຟັງເພງອີກເນາະ ຊຶ່ງຜົນງານເພງຕໍ່ໄປກໍປະພັນໂດຍອາຈານຄຳເພັດ ບຸດສີຈັນໂທ ເໝືອນເດີມເນາະ. ເພງນີ້ກໍເປັນເພງສາວຫາດຊາຍຟອງ ເປັນຈັງຫວະລຳວົງເນາະ. ມື້ນີ້ຂໍອະນຸຍາດເປີດຊາວເນາະ ເປີດຊາວຊະກ່ອນ ໂດຍບໍ່ມີການຕັດຕໍ່ ໂດຍບໍ່ມີການຫຍັງທັງສິ້ນ ຮ້ອງສົດໆ ມີແຕ່ຊາວຊື່ໆເນາະ ຊຶ່ງຕຽມຮຽບຮ້ອຍແລ້ວເລື່ອງຊາວ ແຕ່ວ່າຮ້ອງຫັ້ນ ຂ້າພະເຈົ້າຮ້ອງສົດໆ ຜິດພາດ ຂາດຕົກບົກຜ່ອງແນວໃດ ຂໍໂທດນຳພີ່ນຳນ້ອງ ນຳໝູ່ນຳຄູ່ຫຼາຍໆເນາະ. ມາຟັງເບິ່ງ ສາວຫາດຊາຍຟອງເນາະ ເປັນເພງໃໝ່ຈາກອາຈານບຸດສີຈັນໂທ. ຟັງເບິ່ງ. ເມືອງຫາດຊາຍຟອງ ດັ່ງກອງລືສື່ສວນຢາ ເມື່ອກ່ອນໄດ້ມາ ພົບພາຢ້ຽມເຢືອນພີ່ນ້ອງ ນ້ຳໃຈລົ້ນເຫຼືອ ເອື້ອເຟື້ອຊາວຫາດຊາຍຟອງ ຢູ່ກັນເໝືອນພີ່ເໝືອນນ້ອງ ຖາມພໍ່ແຂກໄປໄທມາ ສາວກໍແສນງາມ ງາມທັງນ້ຳຈິດນ້ຳໃຈ ບໍ່ເຊື່ອລອງໄປ ໃຫ້ໄດ້ປະຈັກໃນຕາ ຊາວບ້ານໂພສີ ໂຮງເງິນເລື່ອງລືນັກໜາ ເຫັນແລ້ວບໍ່ແຈ້ວຈາກລາ ຂອງຊາວສວນຢາ ດິນແດນແຫ່ງນີ້ ສາວຄຸ້ມສະຫວ່າງ ຈຽງປາງ ອ້າຍຍັງຄິດຮອດ ຫົວໃຈຈັບຈອດ ບໍ່ກອດ ບໍ່ນາຍ ບໍ່ໜີ ຖ້າແຂກຊາຍຟອງ ເນື້ອທອງເຮົາງາມອີ່ຫຼີ ໂຄກຊາຍສີຖານແຖວນີ້ ສາວໂສພີດັ່ງນາງສະຫວັນ ຝັງຈິດຝັງໃຈ ຫຼົງໄຫຼສາວຫາດຊາຍຟອງ ຄິດຮອດນວນນ້ອງ ຄຸ້ມຈອມທອງ ແລະ ອຳພາວັນ ບ້ານຫອມຖິ່ນເພຍ ຫົວໃຈເຮຍຄິດເຖິງແຈ່ມຈັນ ທຸກທີ່ ທຸກຖິ່ນທຸກທາງ ດັ່ງແດນສະຫວັນ ເມືອງຫາດຊາຍຟອງ. ເປັນບົດປະພັນຂອງອາຈານຄຳເພັດ ບຸດສີຈັນໂທເນາະ ຫຼືວ່າອາຈານຄຳແລເຮົານີ້ແຫຼະ. ມື້ໜ້າຕຸ້ຍສອຍສະຫວັນຈະເຊື້ອເຊີນເພິ່ນມານັ່ງໂອ້ລົມກັບພີ່ກັບນ້ອງກັບໝູ່ກັບຄູ່ເນາະ. ສາວຄຸ້ມສະຫວ່າງ ຈຽງປາງ ອ້າຍຍັງຄິດຮອດ ຫົວໃຈຈັບຈອດ ທ່ຽວກອດບໍ່ນາຍບໍ່ໜີ ຖ້າແຂກຊາຍຟອງ ເນື້ອທອງກໍງາມອີ່ຫຼີ ໂຄກຊາຍສີຖານແຖວນີ້ ສາວໂສພີດັ່ງນາງສະຫວັນ ຝັງຈິດຝັງໃຈ ຫຼົງໄຫຼສາວຫາດຊາຍຟອງ ຄິດຮອດນວນນ້ອງ ຄຸ້ມຈອມທອງ ແລະ ອຳພາວັນ ບ້ານຫອມຖິ່ນເພຍ ຫົວໃຈເຮຍຄິດເຖິງແຈ່ມຈັນ ທຸກທີ່ ທຸກຖິ່ນທຸກທານ ດັ່ງແດນສະຫວັນ ເມືອງຫາດຊາຍຟອງ. ລາວເອີຍລາວ ຟັງຂ້ອຍກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ອ້າວ ເປັນຈັ່ງໃດ ພໍ່ແມ່ພີ່ນ້ອງໝູ່ຄູ່ທີ່ຟັງຢູ່ທາງບ້ານ ຂໍຄວາມກະລຸນາຕິຊົມມາແດ່ເດີ ເພາະວ່າຂ້າພະເຈົ້າພ້ອມດ້ວຍທີມງານຢູ່ໃນຫ້ອງສະຕູດິໂອນີ້ ກໍຄິດວ່າມ່ວນແລ້ວ ບາງເທື່ອພີ່ນ້ອງໝູ່ຄູ່ຢູ່ທາງບ້ານນັ້ນ ຟັງເປັນຈັ່ງໃດເນາະ ສຽງອອກມາເປັນຈັ່ງໃດ ຂໍຄວາມກະລຸນາຈາກພີ່ຈາກນ້ອງ ຈາກໝູ່ຈາກຄູ່ ຟີດແບັກ ຫຼືຕິຊົມມາ. ໂຕໃດແຫ້ງ ໂຕໃດຄ່ອຍ ໂຕໃດຂາດຕົກບົກຜ່ອງແດ່ ຂໍຄວາມກະລຸນາຈາກທຸກໆທ່ານ ຟີດແບັກມາແດ່ເນາະ. ຈະຂໍຂອບພະຄຸນເປັນຢ່າງສູງເນາະ ເພາະວ່າເຮົານີ້ເປັນລາຍການນ້ອງໃໝ່ ຍັງຂາດປະສົບການ ແລ້ວກະຂາດຄວາມຊຳນິຊຳນານ ມີແຕ່ໝູ່ຄູ່ຮັກແພງກັນ ຍ້ອນຄວາມມັກມ່ວນມັກຊື່ນ ຍ້ອນຢາກພົບປະສັງສັນກັບໝູ່ກັບຄູ່ທີ່ວ່າຈາກບ້ານ ພາກບ້ານ ພາກເມືອງມາຫຼາຍຟ້າຫຼາຍປີ ຫຼາຍຄົນກໍໄປຢູ່ຕ່າງລັດຕ່າງຖິ່ນ ໂອ້ຍ ຈັກຊິໄປຢູ່ແທ່ນດິນໃດແທ່ນໃດແຫຼະ. ຂ້າພະເຈົ້ານີ້ ຂ້ານ້ອຍນີ້ ຕຸ້ຍ ໄຊສັງວານ ກໍຈາກບ້ານມາ ໂອ້ ຫຼາຍຟ້າຫຼາຍປີ ພີ່ນ້ອງເອີຍ. ມາຢູ່ສູນນາໂພນີ້ກະຕັ້ງແຕ່ປີ 84 ພຸ້ນແຫຼະເນາະ ຢູ່ສູນກະ 4-5 ປີ ຫຼາຍທ່ານອາດຈະຢູ່ຫຼາຍກວ່າຂ້າພະເຈົ້າກະໄດ້ ຫຼາຍຄົນອາດຈະຢູ່ໜ້ອຍກະໄດ້ເນາະ. ຄວາມລຳບາກຢູ່ສູນນາໂພຫັ້ນເປັນຈັ່ງໃດ ທຸກຄົນອາດຈະຮູ້ດີເນາະ. ລາຍການນີ້ຂໍເປັນສື່ກາງເນາະ ເປັນສ່ວນກາງໃຫ້ພີ່ໃຫ້ນ້ອງ ໃຫ້ໝູ່ໃຫ້ຄູ່ ທ່ານໃດຕ້ອງການຢາກຈະຕິດຕໍ່ຫາໝູ່ຄູ່ ຫາພີ່ຫານ້ອງບໍ ຄອມເມັນມາຫາລາຍການຂ້າພະເຈົ້າ ຫຼືວ່າຂ້ານ້ອຍຕຸ້ຍ ໄຊສັງວານນີ້ເນາະ ພ້ອມດ້ວຍທີມງານນັ້ນ ຈະພະຍາຍາມຕິດຕໍ່ຫາພີ່ຫານ້ອງ ຫາໝູ່ຫາຄູ່ ຕ້ອງການຢາກພົບປະແນວໃດ ກະຂໍໃຫ້ລາຍການນີ້ເປັນສື່ກາງ ເປັນສູນກາງຮັບໃຊ້ພໍ່ແມ່ພີ່ນ້ອງໝູ່ຄູ່ເນາະ. ຕ້ອງການວ່າ ໂອ້ ພີ່ນ້ອງຈັກໄປຢູ່ລັດໃດລະ ດຽວນີ້ໝູ່ຄູ່ຈັກໄປຢູ່ລັດໃດ ຕ້ອງການຢາກພົບປະ ຢາກຮູ້ຈັກວ່າຊັ້ນ ກະຖາມມາ ລາວກະຈະປະກາດໃຫ້ເນາະ. ກະຂໍປະຊາສຳພັນອີກເທື່ອໜຶ່ງເນາະ ປະຊາສຳພັນອີກເທື່ອໜຶ່ງ ສຳລັບບຸນບ້ານເຮົາ ບຸນນະຄອນມົງເຣອານນີ້ແຫຼະ ປະເທດແຄນາດາເນາະ ທີ່ວ່າລັດຂ້ານ້ອຍຢູ່ນີ້ ຂ້າພະເຈົ້າຢູ່ນີ້ ມົງເຣອານ ປະເທດແຄນາດາເນາະ ວັນທີ 16 ເພິ່ນກໍຈະມີງານພາເຂົ້າສາມັກຄີ ຢູ່ທີ່ໂບດແປລົງ. ທ່ານໃດລັດໄກລັດໄກເນາະ ໄດ້ໄປໄດ້ມາແຖວນີ້ ຢາກໄປໃຫ້ຄວາມມ່ວນຊື່ນ ຢາກໄປສົມທົບທຶນສ້າງ ຢາກໄປເຮັດນັ້ນບໍ ກະໄປມ່ວນຊື່ນນຳກັນໄດ້ເນາະ ທີ່ສະຖານທີ່ 475 ຖະໜົນແປລົງ ຫຼືວ່າຈະຕິດຕໍ່ມາຖາມຂ້າພະເຈົ້າພ້ອມດ້ວຍທີມງານກໍໄດ້ເນາະ ຈະບອກທີ່ຢູ່ໃຫ້ ແລ້ວກໍຈະພົບກັບຂ້ານ້ອຍພ້ອມດ້ວຍທີມງານໃນມື້ນັ້ນເນາະ. ງານຕຸ້ຍ ໄຊສັງວານນີ້ ຈະໄປພົບກັບພີ່ກັບນ້ອງ ງານວັດປ່າເທບບັນດົນເນາະ. ເອົາ ມາຟັງເອງ ເພງອີກເພງໜຶ່ງເນາະ ແລ້ວຍັງມາລົມກັນອີກເທື່ອໜຶ່ງ. ເອົາ ສຳລັບຜົນງານເພງນີ້ກະ ຊຶ່ງແຕ່ງໂດຍອາຈານ ຊໍ ບົວລະພັນ ເປັນໜຸ່ມແຄນາດາ ໄປຫຼົງຮັກສາວຢູ່ເມືອງລາວ ວ່າຊັ້ນ. ຂໍອະນຸຍາດເປີດຊາວໂດຍສະເພາະມື້ນີ້ເນາະ ມື້ໜ້າຈະຫຼິ້ນໃຫ້ທຸກໆທ່ານໄດ້ຟັງກັນ. ຫອບເອົາຫົວໃຈນັ້ນມາຫານ້ອງ ຄວາມຫວັງຮັກແມ່ເນື້ອທອງ ມຸ່ງໝາຍປອງເປັນຄູ່ຊີວາ ຈາກການາດາ ຂີ່ຍົນບິນລົນມາຫາ ມາຂໍຮັກແມ່ຂວັນສຸດາ ໂປດກະລຸນາຮັບໄວ້ເຖີດນາ ຄຸນດວງດາວໃຫ້ຄວາມເຫັນໃຈ ຈະຂໍຮັກນ້ອງເລື້ອຍໄປ ຮັກຈົນຕາຍບໍ່ຄາຍຖ່າຍຖອນ ຈະເຝົ້າຖະໜອມຮັກແຕ່ແມ່ດວງສະໝອນ ຫາກແມ່ນາຮັກອ້າຍແນ່ນອນ ຈະພາບັງອອນທ່ຽວການາດາ ເລື່ອງເມຍ ແລະ ລູກຂໍປະຕິເສດ ເພາະສາວໆບໍ່ເຄີຍສົມເຫດ ຈຶ່ງເປັນເຫດໃຫ້ຢູ່ເອກາ ທຸກຄືນນອນດຽວ ເປົ່າປ່ຽວຫົວໃຈໜັກໜາ ວອນໃຫ້ນ້ອງຈົ່ງໄດ້ເມດຕາ ໂປດກະລຸນາຮັບໄວ້ເຖີດນາ ຫາກແມ່ນວນນາງໃຫ້ຄວາມເຫັນໃຈ ຈ ຈະຂໍຮັກນ້ອງເລື້ອຍໄປ ຮັກຈົນຕາຍບໍ່ຄາຍຖ່າຍຖອນ ຈະເຝົ້າຖະໜອມ ຮັກແຕ່ແມ່ດວງສະໝອນ ຫາກແມ່ນນ້ອງຮັກອ້າຍແນ່ນອນ ຈະພາບັງອອນທ່ຽວການາດາ. ເຊິ່ງຜົນງານເພງນີ້ປະພັນໂດຍອາຈານ ຊໍ ບົວລະພັນເນາະ ມອບໃຫ້ຕຸ້ຍ ຊອຍສັງວານ ເປັນຄົນຂັບຮ້ອງ. ຂໍໃຫ້ດວງວິນຍານອາຈານຈົ່ງໄປສູ່ສຸຄະຕິ. ເລື່ອງເມຍແລະລູກຂໍປະຕິເສດ ເພາະສາວໆບໍ່ເຄີຍສົມເພດ ຈຶ່ງເປັນເຫດໃຫ້ຢູ່ເອກາ ທຸກຄືນນອນດຽວ ເປົ່າປ່ຽວຫົວໃຈໜັກໜາ ວອນໃຫ້ນ້ອງຈົ່ງໄດ້ເມດຕາ ໂປດກະລຸນາສັກຄັ້ງເຖີດບັງອອນ. ຫາກແມ່ນນວນນາງໃຫ້ຄວາມເຫັນໃຈ ຈະຂໍຮັກນ້ອງເລື້ອຍໄປ ຮັກຈົນຕາຍບໍ່ຄາຍຖ່າຍຖອນ ຈະເຝົ້າຖະໜອມ ຮັກແຕ່ແມ່ດວງສະໝອນ ຫາກແມ່ນນ້ອງຮັກອ້າຍແນ່ນອນ ຈະພາບັງອອນທ່ຽວການາດາ. ລາວເອີຍລາວ ຟັງຂ້ອຍກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ເອົາ ເປັນຈັ່ງໃດທ່ານຜູ້ຊົມ ທີ່ຈົບໄປກະແມ່ນເພງໜຸ່ມແຄນາດາເນາະ ຊຶ່ງປະພັນໂດຍອາຈານ ຊໍ ບົວລະພັນ. ເພິ່ນກະເຫຼືອແຕ່ສຽງເພງໄວ້ໃຫ້ພີ່ໃຫ້ນ້ອງ ໃຫ້ໝູ່ໃຫ້ຄູ່ໄດ້ຟັງກັນ. ນັກປະພັນອະດີດເພິ່ນດັງທີ່ສຸດສຳລັບອາຈານ ຊໍ ບົວລະພັນ ບໍ່ວ່າຈະເປັນເພງຫຼາຍໆເພງເນາະ ເພິ່ນໄດ້ຝາກຜົນງານເພງໄວ້ໃຫ້ພີ່ໃຫ້ນ້ອງໃຫ້ໝູ່ໃຫ້ຄູ່ໄດ້ຮ້ອງຈົນມາເຖິງທຸກມື້ນີ້. ນາມປາກກາຂອງອາຈານ ຊໍ ບົວລະພັນ ເພິ່ນໄດ້ແຕ່ງໃຫ້. ຕໍ່ໄປບາດນີ້ອາດຈະເປັນເພງສຸດທ້າຍສຳລັບມື້ນີ້ເນາະ. ຈົບລົງເພງນີ້ ຕຸ້ຍ ຊອຍສັງວານ ພ້ອມດ້ວຍທີມງານ ຕາກ້ອງ ອາຈານຍາຄຽດ ພ້ອມດ້ວຍທ່ານແອ ມານຸວົງ ຝ່າຍເທັກນິກ ກຳກັບລາຍການອອກອາກາດໃນມື້ນີ້. ຂໍອຳລາຂາຈາກພີ່ຈາກນ້ອງໄປ ພົບກັນໃນອາທິດໜ້າ. ຫວັງຢ່າງຍິ່ງວ່າທຸກໆທ່ານຄົງຈະໄດ້ຮັບຄວາມພໍໃຈມ່ວນຊື່ນ. ມີສິ່ງໃດຂາດຕົກບົກຜ່ອງ ຂໍຄວາມກະລຸນາໃຫ້ພີ່ໃຫ້ນ້ອງ ໃຫ້ໝູ່ໃຫ້ຄູ່ຕິຊົມລາຍການມາເນາະ. ຂ້າພະເຈົ້າ ຕຸ້ຍ ຊອຍສັງວານ ພ້ອມດ້ວຍທີມງານ ຂໍນ້ອມຮັບເອົາຄວາມຕິຊົມຈາກທຸກໆທ່ານ ເພື່ອຈະໄປປັບປຸງແກ້ໄຂໃນອະນາຄົດຕໍ່ໆໄປເນາະ. ສຳລັບເພງຕໍ່ໄປນີ້ຈະຫຼິ້ນສົດເນາະ. ເພງນີ້ຊື່ວ່າໂທລະສັບຈາກແຟນເກົ່າ ໂດຍຮ້ອງໂດຍພຸ້ນແຫຼະ ອາຈານຫຍັງ ກະລືມຊື່ເພິ່ນລະ ແຕ່ອະດີດຈົນເຖິງປັດຈຸບັນເນາະ ອາຈານເພັດສະກຸນເນາະ ອາຈານເພັດສະກຸນ ຊຶ່ງມັກສຽງເພິ່ນຫຼາຍ ກະເລີຍເອົາມາໂຄເວີ. ຖ້າວ່າທ່ານໃດຕ້ອງການຢາກໃຫ້ຂ້າພະເຈົ້າເອົາເພງຫຍັງມາໃຫ້ໂຄເວີ ເພງເກົ່າເພງໃໝ່ເນາະ ແນະນຳມາ, ຂ້າພະເຈົ້າຈະນຳມາໂຄເວີ ເພງໃດຮ້ອງໃດ ຈະນຳມາໂຄເວີໃຫ້ພີ່ໃຫ້ນ້ອງໃຫ້ໝູ່ໃຫ້ຄູ່ໄດ້ຟັງກັນ ຫຼືຢາກຈະມາຢ້ຽມຢາມຫ້ອງສະຕູດິໂອ ຂ້າພະເຈົ້າກັບທີມງານກໍຍິນດີຕ້ອນຮັບທຸກໆທ່ານເນາະ. ຄອມເມັນມາ ຄອມເມັນມາທາງລຸ່ມນີ້ໄດ້. ຢາກໄປຢ້ຽມໄປຢາມຫ້ອງສະຕູດິໂອພວກນ້ອງເດີ ຢູ່ໃສ ຢູ່ໃສນັ້ນນະ ຄອມເມັນມາເລີຍ ຍິນດີຕ້ອນຮັບ. ຫ້ອງສະຕູດິໂອຍິນດີຕ້ອນຮັບທຸກໆທ່ານເນາະ. ເອົາ ມາຟັງເພງສຸດທ້າຍ ຈົບເພງນີ້ໄປ ຂໍອຳລາຈາກພີ່ຈາກນ້ອງ ພົບກັນໃໝ່ອາທິດໜ້າເນາະ. ຈົບເພງນີ້ປຶບ ຂໍກ່າວຄຳວ່າສະບາຍດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຈົ່ງບັນດານໃຫ້ພີ່ໃຫ້ນ້ອງໝູ່ຄູ່ທຸກໆຄົນ ຈົ່ງໂຊກດີໝົດທຸກຜູ້ທຸກຄົນ ລ່ຳລວຍ ລ່ຳລວຍ ສະບາຍດີ. ເອົາ. ສຽງໂທລະສັບດັງຂຶ້ນຍາມໃດ ອ້າຍແສນດີໃຈ ທີ່ໄດ້ຟັງສຽງຂອງນ້ອງ. ພໍຍົກຂຶ້ນຟັງ ມັນດັງຄ້າຍສຽງວັນທອງ ແຟນເກົ່າເຄີຍຮ່ວມຄຽງສອງ ຫຼາຍປີບໍ່ໄດ້ພົບກັນ. ສຽງຄວນຕາມສາຍຄ້າຍເປັນທຸກໜັກ ນາງບອກອົກຫັກ ເພາະຮັກຫຼອກລວງລ້າງລານ. ບໍ່ຕ້ອງເສຍໃຈ ສາມໄວ້ອ້າຍຍັງຕ້ອງການ ອ້າຍບໍ່ລືມຮັກທີ່ສຸກສັນ ຄືນວັນສອງເຮົາສຸຂີ. ຫົວໃຈອ້າຍນີ້ຍັງເຝົ້າລໍຮັກ ເຝົ້າໂທລະສັບ ລໍຮັບຟັງສຽງເນື້ອທອງ. ຫາກຄົງຜິດຫວັງຈາກນາງຄົນຊື່ວັນທອງ ກັບມາຮັກກັນໃໝ່ເຖີດນ້ອງ ສອງເຮົາຈະມີສຸກໃຈ. ສຽງອ້າຍທອງສູງນ້ອງຄົງຮູ້ດີ ແຟນເກົ່າຄົນນີ້ ຄົນທີ່ເຝົ້າຄອຍອາໄລ ຈະຮັກຫອມແທນ ປົວແປງບາດແຜຫົວໃຈ ໃຫ້ນ້ອງລືມຄວາມໝອງໄໝ້ ໃຫ້ຂວັນໃຈໄດ້ເປັນສຸກເອີຍ. ຫົວໃຈອ້າຍນີ້ຍັງເຝົ້າລໍຮັກ ເຝົ້າໂທລະສັບ ລໍຮັບຟັງສຽງເນື້ອທອງ. ຫາກຄົນຜິດຫວັງຈາກນາງຄົນຊື່ວັນທອງ ກັບມາຮັກກັນໃໝ່ເຖີດນ້ອງ ສອງເຮົາຈະມີສຸກໃຈ. ສຽງອ້າຍຮ້ອງສູງນ້ອງຄົງຮູ້ດີ ແຟນເກົ່າຄົນນີ້ ຄົນທີ່ເຝົ້າຄອຍອາໄລ ຈະຮັກຫອມແຮງ ປົວແປງບາດແຜຫົວໃຈ ໃຫ້ນ້ອງລືມຄວາມໝອງໄໝ້ ໃຫ້ຂວັນໃຈໄດ້ເປັນສຸກເອີຍ. ກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ຟັງຂ້ອຍກ່າວເດີລາວນອກລາວໃນ ລາວພັດຖິ່ນແດນໄກ ຫຼືລາວໃນວຽງຈັນ ເລືອດສີແດງບໍ່ເຄີຍແບ່ງແຍກພັນ ສາຍເລືອດລາວດຽວກັນ ສືບສາຍຍາວນານນັບພັນປີ. ທາງລາວນອກກໍບອກວ່າຍັງເປັນລາວ ເນົາໃນອາໄສບ້ານເຂົາ ເລືອດຂອງເປັນລາວບໍ່ປ່ຽນສີ.